ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ມື້ນີ້ຊິພາມາເບິ່ງບ້ານຫຼັງນີ້ພໍ່ແມ່ພີ່ນ້ອງ. ປາດໂທ້ ກະຖືວ່າເປັນບ້ານຢູ່ຈິງໆ ພໍ່ແມ່ພີ່ນ້ອງເນາະ. ກະພໍດີບ່າວນົງພາເບິ່ງພາທ່ຽວ ກະຈະພາເບິ່ງບ້ານ ເຂົາບອກວ່າບ້ານຫຼັງນີ້ມີຄົນຢູ່ ຄົນຢູ່ຈິງ ຄົນຢູ່ອາໄສຈິງ. ໂອ້ ແຕ່ວ່າເຈົ້າຂອງບ້ານຍັງບໍ່ຢູ່ ເຈົ້າຂອງບ້ານໄປທຸລະ. ຕອນນີ້ເພິ່ນກໍກຳລັງຈະມີຝາໄມ້ເຮ້ຍ ແລ້ວກໍເສົາໄມ້ເສັ້ນ ໜ້າຈະຄົບພໍດີ ໜ້າຈະຄົບແລ້ວພີ່ນ້ອງ. ໂອ້ ບ້ານຄົນຢູ່ອີ່ຫຼີພໍ່ແມ່ພີ່ນ້ອງ ບ້ານຄົນຢູ່ຈິງໆນະ. ແຕ່ ຖືວ່າບ່າວນົງກະເພິ່ງມາເຫັນສອງສາມຄັ້ງແລ້ວພີ່ນ້ອງ. ເພິ່ນກະຢູ່ອາໄສ ມີຫວດມີຫຍັງຄັກແນ່ ໜ້າຈະມີຄົນຢູ່ແຫຼະເຂົາ ໜ້າຈະມີຄົນອາໄສຢູ່ພໍ່ແມ່ພີ່ນ້ອງ. ຖືວ່າບ້ານຫຼັງທີ່ໜ້າຈະເລັກທີ່ສຸດໃນໝູ່ບ້ານນັ້ນບໍ່ຈັກພີ່ນ້ອງນະ ເພາະວ່າໝູ່ບ້ານກໍຖືວ່າກວ້າງໃຫຍ່ພໍສົມຄວນ ແຕ່ກໍຫຼັງນີ້ກໍຖືວ່າເລັກນ້ອຍທີ່ສຸດ. ໂອ້ ໂຕ ນະ ກະມີຫຼາຍຄົນທີ່ຍື່ນມືຊ່ວຍຕອນນີ້ພໍ່ແມ່ພີ່ນ້ອງ ຫຼັງຈາກທີ່ກະໄດ້ຖ່າຍ ຫຼາຍຊ່ອງຫຼາຍຄົນມາຖ່າຍ ກະຍື່ນມືມາຊ່ວຍມາຊ່ອຍນະພໍ່ແມ່ພີ່ນ້ອງ. ເພິ່ນວ່າຈະໄດ້ເຮັດບ້ານຫຼັງໃໝ່ ກະຄືເພິ່ນມີໄມ້ມີນີ້ເບິດແລ້ວແຫຼະ ຝາໄມ້ເຮ້ຍເພິ່ນກະມີແລ້ວ ແລ້ວກະເສົາກະມີຄົບ ຕອນນີ້ກະມີຄົບເບິດລະເນາະ ໄມ້ຄື ໄມ້ຄາວ ໄມ້ຂໍ້ສອງກະມີແລ້ວພໍ່ແມ່ພີ່ນ້ອງ ເສົາກະຄົບແລ້ວ. ລໍແຕ່ມາຕິດຕັ້ງ ຄິດວ່ານະ ລໍແຕ່ຖ້າຕິດຕັ້ງ. ຕອນນີ້ກະຖືວ່າມີຄົບເບິດສູ່ອັນສູ່ຢ່າງແລ້ວ ແຕ່ຍັງບໍ່ເຫັນວ່າເພິ່ນມາຂຸດຫຼຸມຂຸດຂຸມມື້ໃດພໍ່ແມ່ພີ່ນ້ອງ. ໄມ້ນີ້ກະຄົບເບິດແລ້ວນີ້. ໂອ້ ໄມ້ຄົບໝົດແລ້ວ. ພະຍາກອນອາກາດມື້ນີ້ກະສີຄຶ້ມໆ ພໍ່ແມ່ພີ່ນ້ອງ ເບິ່ງອາກາດສີຄຶ້ມໆແດ່ຈັກໜ່ອຍ. ໝ່ອງນີ້ເພິ່ນໜ້າຈະເຮັດ ບ່ອນທີ່ຈະເຮັດອັນນີ້ແຫຼະພໍ່ແມ່ພີ່ນ້ອງ ບ່ອນຈະປູກບ້ານຫຼັງນີ້ແຫຼະ. ໜ້າຈະບ່ອນນີ້ແຫຼະ ຄິດວ່າໜ້າຈະບ່ອນຕົງນີ້ ຖ້າເພິ່ນບໍ່ມ້າງຫຼັງເກົ່າອອກ ຖ້າມ້າງຫຼັງເກົ່າອອກນີ້ກະພໍດີງາມເລີຍພີ່ນ້ອງ ມ້າງຫຼັງເກົ່າອອກ ປຸກໝ່ອງນັ້ນເລີຍ. ແຕ່ສ່ວນນີ້ມັນຈະຕິດເສົາສາຍໄຟແດ່ໜ້ອຍໜຶ່ງ ແຕ່ມັນກະດີເຮັດໃຫ້ທາງໜ້າບ້ານກວ້າງຂຶ້ນເນາະພີ່ນ້ອງ. ເຮັດໃຫ້ທາງໜ້າບ້ານກວ້າງຂຶ້ນແດ່. ໂຕ ນີ້ຖືວ່າສຸເໝາະເຈາະເລີຍ ທີ່ດິນຂອງເພິ່ນ. ກະມີຫຼາຍຄົນໃຫ້ຄວາມຊ່ອຍເຫຼືອເພິ່ນໄປພີ່ນ້ອງ ເບື້ອງຕົ້ນ ກະມີທຸກຢ່າງແລ້ວ ເຫຼືອແຕ່ວ່າຕິດຕັ້ງ ແລ້ວກະຫາເລີກງາມຍາມດີເພິ່ນ ເພາະວ່າແຕ່ກ່ອນເພິ່ນກະເຮັດຫຼັງນີ້ ເພິ່ນມາຊ່ອຍຫຼັງນີ້ນະ ຊ່ອຍຫຼັງນີ້ ເພິ່ນກະເລີຍເຫັນຫຼັງນີ້ວ່າກະບໍ່ມີຄືກັນ ເພິ່ນອາໄສຢູ່ ກືອບ 2-3 ປີແລ້ວເພິ່ນວ່າ ເພິ່ນກໍຈະໄດ້ມາຊ່ອຍ ຈະໄດ້ມາຊ່ວຍເນາະ ຫຼັງຈາກທີ່ຊ່ອຍຫຼັງນີ້ແລ້ວ ຫຼັງນີ້ກໍຖືວ່າໃຫຍ່ ໃຫຍ່ພໍສົມຄວນ ພໍ່ແມ່ພີ່ນ້ອງ ໃຫຍ່ພໍສົມຄວນ. ອັນນີ້ກໍຖືວ່າເພິ່ນກໍໄດ້ຊ່ອຍຄືກັນເນາະ. ປາດໂທ້ ເພິ່ນຄືຖິ້ງຄັກຖິ້ງແນ່ແທ້. ໂອ້ ອັນນີ້ກະກອງດິນຊາຍທີ່ເພິ່ນໄດ້ເທນີ້ແຫຼະ ພໍ່ແມ່ພີ່ນ້ອງ ເທພື້ນ ເທພື້ນລຽບຮ້ອຍ. ກອງຕາລ່າງເພິ່ນກະຖືວ່າງາມ ພຽງ ພໍ່ແມ່ພີ່ນ້ອງ ພຽງ. ຍາມຝົນຕົກກະບໍ່ເປື້ອນແຫຼະ ພໍ່ແມ່ພີ່ນ້ອງ ແຖວນີ້ ຍາມຝົນຕົກກະຖືວ່າພໍໄດ້ຢູ່ນະ ພໍໄດ້ພໍດີ ຄ້າຍໆວ່ານ້ຳໜ້າຈະບໍ່ເຖິງດອກ ພີ່ນ້ອງ. ເພິ່ນກະ ເຈົ້າຂອງບ້ານຫຼັງນີ້ ເພິ່ນກະໄດ້ຊ່ອຍຫຼັງນີ້ ຊ່ອຍຫຼັງນີ້ ເພິ່ນກະເລີຍເຫັນຄຸນງາມຄວາມດີ ເພິ່ນກະເລີຍຊ່ອຍຫຼັງນີ້ຕໍ່ ແຕ່ວ່າບໍ່ໄດ້ໃຫຍ່ເທົ່າບ້ານຫຼັງນີ້ ພີ່ນ້ອງ. ເພິ່ນຊ່ອຍສ່ຳເພິ່ນຢູ່ຜູ້ດຽວນັ້ນແຫຼະນະ ພີ່ນ້ອງ. ອັນນີ້ຄືມາເວົ້າສູ່ຟັງວ່າບ້ານຫຼັງນີ້ຈະໄດ້ຖືກຊ່ອຍແລ້ວ ຈະໄດ້ຖືກຊ່ວຍ ແຕ່ວ່າຍັງຖ້າເວລາ ໜ້າຈະວັນພະລື ວັນພຸດນີ້ແຫຼະ ຄານພຸດປະມານນີ້. ນະ ໜ້າຈະຖືກຊ່ວຍແລ້ວ. ເອົາ ພໍ່ແມ່ພີ່ນ້ອງ ກະເປັນກຳລັງໃຈໃຫ້ລຸງແດ່ ແຕ່ຕອນນີ້ລຸງເພິ່ນກະບໍ່ຢູ່ ໜ້າຈະໄປທຸລະ ໄດ້ຍິນວ່າໄປທຸລະຕັ້ງແຕ່ເຊົ້ານະ ພໍ່ແມ່ພີ່ນ້ອງ. ເພາະເພິ່ນກະສ່ວນຫຼາຍຢູ່ຜູ້ດຽວກະຫາຢູ່ຫາກິນແດ່ ໄປທຸລະແດ່ນະ ຢູ່ແຕ່ໃນບ້ານ ເພິ່ນກະອາດຈະເຊັງແດ່ ພໍ່ແມ່ພີ່ນ້ອງ. ດຽວຊິພາມາເບິ່ງຊ່ວງທີ່ເພິ່ນມາຍົກຍໍເສົາໃຫ້ມັນ ຍົກຍໍເສົາ ຊ່ວງນີ້ແຫຼະ ພໍ່ແມ່ພີ່ນ້ອງ ຍົກຍໍເສົາຊ່ວງນີ້ເພິ່ນກໍຄືຈະສຳເລັດເສັດສິ້ນ. ຊ່ວງນີ້ກໍຈະເປັນຫຼຸມແດ່ ພໍ່ແມ່ພີ່ນ້ອງ ຈະເປັນຫຼຸມ ເພາະວ່າຫຼຸມຂອງດິນບ້ານຫຼັງນີ້ແຫຼະ ດິນບ້ານຫຼັງທີ່ເພິ່ນຊ່ອຍ ເພິ່ນຂຸດເອົາດິນໂຕນີ້ມາໃສ່ຕາລ່າງ ຕາລ່າງໃຕ້ຖຸນບ້ານເພິ່ນ ມັນກໍເລີຍເປັນຫຼຸມແດ່ ພໍ່ແມ່ພີ່ນ້ອງ. ຍາມຝົນຕົກກໍອາດຈະລຳບາກແດ່ໜ້ອຍໜຶ່ງ ຍາມຝົນຕົກອາດຈະລຳບາກແດ່ໜ້ອຍໜຶ່ງ ຈະມີນ້ຳຂັງເປັນໜອງເລີຍ ພໍ່ແມ່ພີ່ນ້ອງ. ທີ່ຈິງເຮັດເປັນໜອງກໍໄດ້ເດ້ນີ້ເນາະ ເຮັດເປັນໜອງປາເລີຍ ໜອງປາ ພໍອັນນັ້ນ ພໍໄດ້ລ້ຽງ. ປາດໂທ້ ພໍ່ແມ່ພີ່ນ້ອງ ເອົ້າ ມື້ນີ້ກໍຊິສ່ຳນີ້ກ່ອນ. ຂອບມຸກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍນະ. ບ່າວນົງກໍໄດ້ເດີນທາງມາຢ້ຽມຢາມບ້ານລຸງແກນະ ທີ່ເພິ່ນກໍຖືວ່າຈະໄດ້ຖືກຊ່ວຍເຫຼືອ. ຖ້າຜູ້ໃດຢາກຊ່ອຍເປັນເງິນທອງ ກໍສາມາດປຶກສາບ່າວນົງໄດ້ ໃຫ້ພີ່ນ້ອງຕິດຕໍ່ທາງລາຍກໍໄດ້ ໃຫ້ພີ່ນ້ອງ. ຖືວ່າເພິ່ນກໍບໍ່ມີຄືກັນນະ ເພິ່ນເປັນພໍ່ຮ້າງຄົນໂສດ ເຄີຍໄດ້ສາມີພັນລະຍາແລ້ວ ແຕ່ວ່າເພິ່ນກະຢ່າຮ້າງກັນນະ. ເອົ້າ ວັນນີ້ກະຂອບມຸກຂອບໃຈ ຂອບພະຄຸນຫຼາຍໆ ທຸກຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ.